ສຳເລັດທຸກຄົນ ມາເດີ ມາເດີ ແຊບ ແຊບ ແຊບ. ອັນນີ້ຂີ້ເຫຼັກ ອຳຂີ້ເຫຼັກ ຄັກໆ ພີ່ນ້ອງ. ນີ້ກໍຊິພາທຸກຄົນໄປຊື້ດູກໝູເນາະ ນີ້ຢູ່ຕະຫຼາດດົງຄຳຊ້າງ ຊິໄປເຮັດອາຫານ ຫຼືວ່າເຮັດແກງດູກໝູເນາະ. ເອົາ ເປັນແນວໃດໄປຕິດຕາມນຳກັນທຸກຄົນ ບາຍບາຍ. ໂອ້ ແຊບນະ. ດູກຂ້າງມັນບໍ່? ບໍ່ແມ່ນນະ. ອໍ ຊີ້ນສົດ ອັນນີ້ຊີ້ນງົວແມ່ນບໍ່? ຕອນນີ້ຊີ້ນງົວ. ຊີ້ນສົດໆ ອັນນີ້ໃສ່ ເອີຍ ອັນນັ້ນພວກເຮົາກໍຈະໄປຊື້ຜັກກາດ ຊື້ຜັກ ແລ້ວເຮົາກໍໄປເລາະເບິ່ງວ່າຊິມີອີ່ຫຍັງແດ່ທີ່ເປັນຊື້ເນາະ. ຄວາມຈິງແລ້ວມັນກໍເປັນຕາຊື້ໝົດຫັ້ນແຫຼະ ແຕ່ເງິນບໍ່ເຖິງ. ອໍ ອັນນີ້ປາກະສັງ ອັນນັ້ນ ໂອ້ ພະຍາອຽນ. ວ້າວ ກົບ ປາດຸກ ປາເຂັງ ປາຄໍ່ ໂອ້ ປານິນ. ສຳລັບໂຊນນີ້ຈະເປັນເຂົາເຈົ້າຂາຍປາຂາຍໄກ່ນະ ຂາຍປາຂາຍປາດຸກ ແມ່ນເບິດ. ໂອເຄ ນີ້ແມ່ຄ້າ ຮະ ເອົາໂຕໃຫຍ່ກໍໄດ້. ເອົາໂຕໃຫຍ່ເລີຍ ໜໍ່ລັ່ນໜໍ່ຂົມ ມີແຕ່ໜໍ່ລັ່ນເນາະ ໜໍ່ຂົມ. ໂລ 28 ຫວາ? ເອີ ນີ້ ແກງດູກໝູໃສ່ໜໍ່ລັ່ນນະ ນີ້ໃຫ້ເບິ່ງ. ໂອເຄ ອັນນີ້ເປັນໜໍ່ ອໍ ບັກຄັກໆ ພີ່ນ້ອງ. ອັນນີ້ເປັນອຸປະກອນ ຫຼືວ່າເຄື່ອງໃສ່ແກງໜໍ່ໄມ້ບໍ່? ຄົບເຊັດ. ໂອເຄ ຄົບເຊັດແລ້ວຢູ່ນີ້ ໜໍ່ລັ່ນມີເບິດ ມີເຫັດ ມີຫຍັງຄົບຊຸດ. ສຳລັບໂຊນນີ້ຈະເປັນໂຊນເຂົາເຈົ້າຂາຍຜັກ ຂາຍໝີ່ ແລ້ວກະຂາຍເຄື່ອງແຫ້ງ ແລ້ວໂຕນັ້ນຈະເປັນຂາຍເສື້ອຜ້າ ເຄື່ອງສຳອາງ. ສຳລັບໂຊນສຸດພຸ້ນຈະເປັນ ອັນນ່າ ໂຊນທີ່ຂາຍ ເອີ້ນວ່າຂາຍໄກ່ບໍ ຂາຍໝູ ຂາຍອາຫານເຄື່ອງກິນຢູ່ໂຊນນັ້ນ. ຄົບເຊັດພີ່ນ້ອງ. ໂອ້ ໝາກຖົ່ວ ໝາກເຜິ້ກ ຄັກ. ໂອ້ ສະບາຍເນາະແມ່ຄ້າເນາະ. ນອນ ຄັກ. ອໍ ບັກຄັກ ຄັກ ຄັກ. ນີ້ພີ່ນ້ອງ ອັນນີ້ຍອດໝາກອຶ ອັນນີ້ອີ່ຫຍັງກໍ ເອີ້ນຍອດອີ່ຫຍັງກໍ ຜັກກາດ. ແຕ່ວ່າຢູ່ເໜືອເຮົາບໍ່ຄ່ອຍມີໂຕນີ້ ໝາກຕຳນິນ. ອັນນີ້ ໂອເຄ ໂອ້ ໃບມັນຕົ້ນພີ່ນ້ອງ. ໂອເຄ ມີຄົບເຊັດຢູ່ຮ້ານເພິ່ນ. ໂອ້ ເປັນຕາມ່ວນແທ້ ເປີດເພງຄັກ. ນີ້ ເຂດນັ້ນກໍມີໝົດ ເຫັດແຫ້ງ. ໂອ້ ກະທຽມພີ່ນ້ອງ. ອ່ະ ຄລິບນີ້ກໍມີແຕ່ສ່ຳນີ້ທຸກຄົນ ເພາະວ່າຊິມາເຮັດກິນ. ໂອເຄ ມາເດີທຸກຄົນ ກຽມຂັ້ນຕອນຕົ້ມດູກໝູ ແລ້ວກະແກງໃສ່ໜໍ່ ໜໍ່ລັ່ນ ຜັກຄະ ຜັກເນົາ ຜັກເໝັ້ນ. ໂອເຄ ສຳເລັດທຸກຄົນ ມາເດີ ມາເດີ ແຊບ ແຊບ ແຊບ. ອັນນີ້ຂີ້ເຫຼັກ ອຳຂີ້ເຫຼັກ ຄັກໆ ພີ່ນ້ອງ.